ສະບາຍດີທຸກໆຄົນ. ມື້ນີ້ກໍເປັນມື້ທີ່ຂ້ອຍມາເອົາໃບປະກາດຢູ່ທີ່ໂຮງຮຽນເນາະ. ອັນນີ້ກໍເປັນເສື້ອທີ່ຂ້ອຍເຊັນຈາກມື້ທີ່ເສັງແລ້ວ, ແຕ່ວ່າມື້ນີ້ຂ້ອຍຕັ້ງໃຈທີ່ຈະມາເອົາໃບປະກາດ. ມາ ເຮົາໄປເບິ່ງນຳກັນເລີຍວ່າ ໃບປະກາດທີ່ຂ້ອຍຈະໄດ້ ຫຼື ຄະແນນທີ່ຂ້ອຍຈະໄດ້ ມັນໄດ້ເທົ່າໃດ. ໄປເບິ່ງນຳກັນເລີຍ. ຕອນນີ້ເນາະ ຂ້ອຍກຳລັງຍ່າງມາເອົາໃບປະກາດ, ແຕ່ຂ້ອຍຈະບໍ່ພາເຈົ້າໄປທາງໃນດອກ ເພາະວ່າມັນເປັນທາງການ. ສະນັ້ນ ຂ້ອຍຈະເອົາມາໂຊຕອນຂ້ອຍໄດ້ແລ້ວເນາະ. ເຢ ໄດ້ໃບປະກາດແລ້ວເນາະ. ເຮົາຈະມາເບິ່ງນຳກັນເນາະວ່າຄະແນນມັນຈະໄດ້ເທົ່າໃດ ແລ້ວກະຄວາມອາຍມັນເປັນຈັ່ງໃດເນາະ ໄດ້ໜ້ອຍສ່ຳໃດ. ສະບາຍດີ. ຂ້ອຍກໍໄປເອົາໃບປະກາດມາຮຽບຮ້ອຍແລ້ວເນາະ ຮຽບຮ້ອຍແລ້ວເນາະ. ນີ້ ອັນນີ້ແມ່ນໃບຄະແນນທີ່ຂ້ອຍໄດ້ ແລະ ອັນນີ້ແມ່ນປຶ້ມ ອັນນີ້ນີ້ເປັນປຶ້ມຕິດຕາມທີ່ຂ້ອຍເສັງມາແຕ່ລະເດືອນ ແຕ່ລະເດືອນວ່າມັນໄດ້ເທົ່າໃດ. ຢາກເບິ່ງບໍ່ ຢາກເບິ່ງບໍ່? ສ້າງເລີຍ ເກງໃຈ. ອັນນີ້ກໍໃບປະກາດຂ້ອຍເນາະ ເຊິ່ງມັນເປັນໃບປະກາດທີ່ຈະຕໍ່ທາງໃຫ້ຂ້ອຍໄປສູ່ມະຫາໄລ ໄປສູ່ຕ່າງປະເທດ. ອັນນີ້ກະຊີວະປະຫວັດຂອງຂ້ອຍເນາະ ກຽມທີ່ໄປຍື່ນໂຮງຮຽນແຕ່ລະໂຮງຮຽນ ຫຼື ໄປຍື່ນທີ່ຕ່າງປະເທດ ເພື່ອໄປຮຽນຕໍ່ຕ່າງປະເທດເນາະ. ຕິດຕາມເລີຍເນາະ ເຮົາເນາະ ໄດ້ແລ້ວເນາະ. ກໍຂໍຝາກທຸກຄົນເນາະ ຄົນທີ່ຂຶ້ນ ມ.7 ເນາະ ຂໍຝາກວ່າເຈົ້າຈົ່ງຕັ້ງໃຈຮຽນຕັ້ງແຕ່ມື້ນີ້ເປັນຕົ້ນໄປ. ເພາະວ່າຫຍັງ? ບົດເສັງຂອງເຈົ້າແຕ່ລະເດືອນນັ້ນນະ ຫຼືວ່າການຮຽນຂອງເຈົ້າແຕ່ລະຄັ້ງນະ ເຈົ້າຈົ່ງຈື່ມັນໄວ້ ແລະ ຈົ່ງເລົ່າທ່ອງມັນໄວ້ ເພື່ອຕອນເສັງ ມ.7 ເຈົ້າຈະບໍ່ຍາກໃນການເສັງ ມ.7. ແລ້ວຂ້ອຍຂໍຝາກໄວ້ວ່າ ບົດຮຽນໂຕເກົ່າ ໂຕທີ່ເຄີຍເສັງຜ່ານມານະ ຢ່າໄປເບິ່ງເດັດຂາດ ມັນບໍ່ອອກໃຫ້ເຈົ້າດອກ. ຈົ່ງໃຊ້ຄວາມສາມາດຂອງຕົວເອງ ອ່ານປຶ້ມໂຕນັ້ນ ຮຽນວິຊາຫຼາຍໆອັນ ແລ້ວເຈົ້າຫາກໄດ້ເອງ. ເຊື່ອຂ້ອຍ ຊີວິດເຈົ້າຈະໝັ້ນຄົງ ເພາະເຈົ້າຄືຄົນທີ່ຈະພັດທະນາປະເທດຊາດຂອງເຮົາ. ສະບາຍດີທຸກຄົນ. ມື້ນີ້ຂ້ອຍມີແຂກຮັບເຊີນພິເສດ ທີ່ໄດ້ຮັບໃບປະກາດ ແລະ ຂ້ອຍຊິມາຖາມຄວາມຮູ້ສຶກເນາະ. ຂໍເຊີນຈັນນະພາ. ສະບາຍດີ. ສະບາຍດີ. ຮູ້ສຶກຈັ່ງໃດທີ່ແບບໄດ້ໃບປະກາດລະ? ກະ ກູກໍດີໃຈແດ່ ທີ່ໄດ້ໄວໆ. ກູຖ້າຕັ້ງແຕ່ເດືອນ 7 ພຸ້ນ ຍັງບໍ່ໄດ້ ປານນີ້ຫາກໍມາໄດ້ເດືອນ 8. ຮູ້ສຶກຈັ່ງໃດແບບຕົວເອງມັກຂາດໂຮງຮຽນ ແຕ່ວ່າໄດ້ໃບປະກາດນີ້ນະ? ໂອ້ ມັນເຮີ້ຍ ມັນໂຄດໂຊກດີແລ້ວມຶງ ທີ່ກູຊິໄດ້ຈົບອອກຈາກ ມ.ປາຍ ຊີວິດ ມ.ປາຍ ແບບ ໂອ້ຍ ກູໂຄດຢາກອອກຈາກຊີວິດ ມ.ປາຍ ເລີຍມຶງ. ໂດຍ ຂອບໃຈ. ບາດນີ້ເຮົາມີແຂກຮັບເຊີນຄົນທີສອງເນາະ ຄືນາງລັດດາວັນ. ສະບາຍດີ. ສະບາຍດີ. ຮູ້ສຶກຈັ່ງໃດທີ່ໄດ້ຈົບ ມ.7 ລະ? ໂອ້ ຮູ້ສຶກດີໃຈຫຼາຍເນາະ ຮຽນມາເບິດປີ ຫວັງວ່າຈະຈົບ ມ.7 ໄວໆ ແຕ່ກໍຍັງຖ້າແຕ່ເດືອນ 6 ເດືອນ 7 ເດືອນ 8. ໂດຍ ເຈົ້າມີຫຍັງຢາກຝາກລຸ້ນນ້ອງ ມ.7 ບໍ່? ໂອ້ ຢາກຝາກວ່າ ປີຕໍ່ມານີ້ໃຫ້ລຸ້ນນ້ອງທີ່ວ່າ ມ.6 ຂຶ້ນ ມ.7 ເນາະ ໃຫ້ຕັ້ງໃຈຮ່ຳຮຽນ ສຶກສາມາແຕ່ ມ.5 ຫາ ມ.6 ນີ້ແຫຼະ ເພາະວ່າ ມ.5 ມ.6 ມ.7 ມັນຈະພົວພັນກັນເນາະ. ການຮຽນ ມ.7 ນີ້ຍາກອີ່ຫຼີເລີຍ ຄິດວ່າຊິງ່າຍ ມັນຍາກສຸດໆ. ໂດຍ ຂອບໃຈ. ສຸດທ້າຍນີ້ຂ້ອຍຂໍຝາກວ່າ ພວກເຈົ້າຈົ່ງຕັ້ງໃຈຮຽນ, ຕັ້ງໃຈຫຼິ້ນນຳໝູ່ ຫາໝູ່ຫຼາຍໆ. ເຊົາຊາ, ຕອນເລີກຫຼິ້ນລະຊວນກັນຫຼິ້ນເກມຫັ້ນນະ, ເອົາເວລາໄປຢອກຜູ້ສາວ ຫຼື ລົມໝູ່ຊິບໍ່ດີກ່ອນບໍ? ຫຼືຊວນກັນໄປຫ້ອງຫໍສະໝຸດຊິບໍ່ດີກ່ອນບໍ? ຫາປະສົບການຫຼາຍໆ, ພັດທະນາຕົວເອງ ແລະ ຈົ່ງຖາມຕົວເອງວ່າຕົວເອງຖະໜັດອັນໃດກັນແທ້, ມັກຮຽນອັນໃດກັນແທ້. ສຳລັບເລື່ອງກິດຈະກຳເນາະ, ທັງຢູ່ພາຍໃນ ແລະ ຢູ່ພາຍນອກເນາະ, ບໍ່ວ່າຈະເປັນອີ່ຫຍັງກໍຕາມ, ໃຫ້ເຈົ້າລອງເຮັດ, ລອງຫາມັນເບິ່ງ, ເພາະວ່າມັນຈະເປັນສິ່ງໜຶ່ງທີ່ຈະພາໃຫ້ເຈົ້າໄປອີກຈຸດໜຶ່ງ ແລະ ພັດທະນາຕົວເອງ ແລະ ສິ່ງສຳຄັນສຸດຄືກຳຈັດຄວາມອາຍໃນໂຕຂອງເຈົ້າໄປເລີຍ. ເພາະຫຼາຍໆຄົນເນາະ ມັກຖາມຂ້ອຍວ່າຈະກຳຈັດຄວາມອາຍແນວໃດ? ຂ້ອຍກໍຢາກບອກວ່າ ເຈົ້າຈົ່ງລອງເຮັດບາງສິ່ງບາງຢ່າງທີ່ເຈົ້າບໍ່ເຄີຍເຮັດ ແລະ ເຈົ້າຈົ່ງໃຫ້ໂອກາດຕົວເອງ. ແລ້ວກໍເລື່ອງວຽກຊ່ວຍອາຈານນີ້ ເຈົ້າຈົ່ງໄປຊ່ວຍເພິ່ນໂລດ, ເຈົ້າຈະໄດ້ປະສົບການຫຼາຍໆຢ່າງ. ເຊັ່ນ ຖ້າເຈົ້າໄດ້ເປັນຄະນະຫ້ອງ, ຮູ້ຢູ່ວ່າຄົນສ່ວນຫຼາຍບໍ່ຢາກເປັນ, ແຕ່ວ່າເຈົ້າຮູ້ບໍ່ວ່າການເປັນຄະນະຫ້ອງມັນຈະກາຍເປັນຜູ້ນຳທີ່ດີ ແລະ ມີແຕ່ຜົນດີຕໍ່ເຮົາເລີຍ. ຂ້ອຍຂໍເປັນຄຳຖາມຝາກທຸກໆຄົນໄປຕອບເບິ່ງເນາະ ວ່າເຮົາມາຮຽນ ມ.7 ຫຼືວ່າເຮົາມາຮຽນເພື່ອຫຍັງ? ເຮົາຢາກໄດ້ຫຍັງຈາກ ມ.7 ກັນແທ້? ເພາະຫຼາຍໆຄົນມີແນວຄິດຄືກັນວ່າ ມາຮຽນກໍມາຊື່ໆ ມາກໍມາຮຽນ. ແຕ່ວ່າສຳລັບຂ້ອຍບໍ່ໃຫ້ເຈົ້າຄິດແນວນັ້ນ ເພາະວ່າການຮຽນມັນມີຫຼາຍຮູບແບບ ແລະ ບໍ່ສະເພາະໃນການຮຽນໃນໂຮງຮຽນເທົ່ານັ້ນ. ເຈົ້າຈົ່ງຮຽນທຸກບ່ອນ, ທຸກສະຖານທີ່, ທຸກຮູບແບບເລີຍ. ເຈົ້າຈົ່ງຮຽນມັນ.